ຊິ ຮະ ເປັນໄຂ່ ໃສ ນີ້ໃສມັນ ໂອ້ ຢູ່ທາງນີ້ບໍ່? ທາງໃດລະຕີຫະ? ນີ້ ເປັນແນວໃດລະຕີ? ເຈັບອີ່ຫຍັງລະ? ຮະ? ໄຂ່ປາ ໄຂ່ຍຸງ ບໍ່ຈັກເນາະ ໄຫ ເອົາຍຸງນີ້ໃຊ້ມັນມີມົງຢູ່ ໄຂ່ກັນຊາດ ເປັນໃດ ສະບາຍດີເດີ ບໍ່ສະບາຍປານໃດແລ້ວເພິ່ນນະເນາະ ຕິດຫົວຢູ່ ຈັກນອນ ບໍ່ໄດ້ປູຫຍັງເລີຍບໍ່ນີ້ຫະ? ປູຊາດເທົ່ານັ້ນແຫຼະ ຄົນນອນໃນຖຽງມື້ແລງ ແນວບໍ່ນອນແຮງເປັນໄຂ້ ເພິ່ນແຮງນອນໃນພື້ນນະນີ້ ຂີ້ດິນດູດໄດ໋ ບ່ອນເມືອນອນເຮືອນນະ ນອນອັນນີ້ ຮ້ອນບໍ່ແມ່? ເບິ່ງດູຫັ້ນ ຫົວມັນນະ ຮ້ອນບໍ່? ໃຜຍັງຈຳໄດ້ພີ່ນ້ອງ ຍາຍຈັນທອນຕະກີ້ນັ່ງຢູ່ນີ້ແຫຼະ ຊຸມເຮົາເນາະແມ່ ອັນນີ້ແຫຼະເຮົານັ່ງແຕ່ກ່ອນເນາະ ແມ່ນ ອັນນີ້ແຫຼະແມ່ເຖົ້ານັ່ງໃນຫັ້ນ ຕະກີ້ນັ່ງໃນນີ້ແຫຼະພີ່ນ້ອງເອີຍ ຄົນບໍ່ຢູ່ກໍເພພັງໝົດ ແມ່ນຫັ້ນແຫຼະ ປວກເນາະ ບໍ່ແມ່ນເພແນວອື່ນ ແມ່ນ ມັນຄົນຢູ່ມັນກໍບໍ່ເພ ແຕ່ແຜດມັນນີ້ມັນກໍບໍ່ເພເດ້ ຄົນຢູ່ເລີຍ ຕະກີ້ຫັ້ນ ບ່າວພາມີຫັ້ນນອນຢູ່ໃນນີ້ພີ່ນ້ອງ ແມ່ນ ບັດນີ້ລາຕີນອນຫ້ອງນັ້ນ ເລີ່ມແລກພີ່ນ້ອງ ຖ້າໃຜເບິ່ງຄລິບຕະກີ້ ສາວບຸນບັນນາ ບ່າວຕຽງທອງເພິ່ນມາຖ່າຍກໍຈະເຫັນເນາະພີ່ນ້ອງເນາະ ຕາບຕໍ່ເອົາ ແມ່ເຖົ້າຫັ້ນນອນຢູ່ນີ້ປະຈຳລາວຫະ ນອນໃນນີ້ແຫຼະ ບ່ອນນອນຂອງແມ່ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ ພົບພໍ້ກັບບ່າວພາມີ ພີ້ຢູ່ຄຸ້ມເຕົາຖ່ານພີ້ແຫຼະພີ່ນ້ອງເອີຍ ປາໂທ້ ມະກອກຄັນວ່າດົກເນາະ ອັນນີ້ເນາະ ຜູ້ ຍັງບໍ່ທັນຫຼົ່ນ ເອົາ ມາຫານ້ອງລາຕີພີ່ນ້ອງ ເຫັນເພິ່ນໄຂ້ສອງສາມມື້ເລີຍ ສະບາຍດີແມ່ ຄືນັ່ງຕາກແດດບາດນີ້ຫະ ເບິ່ງທາງ ໂດຍ ສະບາຍດີ ໄປລູກໄປ ນັ່ງຕາກແດດ ນັ່ງແຈບແທ້ນີ້ ໂອ້ ມາຢ້ຽມຫຼານເພິ່ນພີ່ນ້ອງເອີຍ ເຕົາໃຫຍ່ຢູ່ບໍ່? ເຈາະເບິ່ງດູຫະແມ່ ທາງໃດບໍ່ໄໝ້ຫະ ເບິ່ງເບິ່ງດູ ເຮົາແຫຼະເປັນຄົນກໍ່ໃຫ້ເຂົານີ້ຫະ ມັນບໍ່ໄດ້ຄ່ອຍລຸໃດ ມັນ ຕົວນັ້ນໄໝ້ເຫິງແລ້ວກໍເຈາະອີກຮູໜຶ່ງເດີລູກເດີ ທາງນັ້ນເດີ ອັນນີ້ມັນຍັງສູງຢູ່ ທາງນີ້ເດ້ສະ ບໍ່ໄດ້ເຈາະຕື່ມບໍ່? ບໍ່ເຈາະແລ້ວ ມັນນີ້ມັນລົງເລີຍເດ້ ລົງໃນທາງນີ້ ແຈບຄັກເນາະ ເພິ່ນຫົດນີ້ ຄັນເຮົາຫົດໄດ້ມັນກໍບໍ່ໄງພີ່ນ້ອງເອີຍ ແມ່ນ ມັນເປັນແຜ່ນເລີຍເດ້ ມາຢ້ຽມຫຼານສາວ ບົວຊິເຈົ້າວ່ານີ້ລູກ ແມ່ນ ມາແຕ່ເຮືອນ ໂອ້ ຜ້າກັບປະໄວ້ໃນນີ້ລູກ ໂອ້ ສະບາຍດີເດີ ບ່າວເກັ່ງເດີ ສະບາຍດີເດີ ເປັນແນວໃດລາຕີຫະ? ນອນ ເຈົ້າບໍ່ໄດ້ອັນນັ້ນນຳ ໃຫ້ແມ່ເຖົ້າບອກເບິ່ງດູຫາ ຄອບຢູ່ບໍ່ມື້ມານອນນະ? ບໍ່ ມີແຕ່ຮ້ອງຢູ່ທຳມະດານະ ແມ່ເຖົ້າເອີ້ນດູ ແມ່ເຖົ້າເວົ້າເບິ່ງດູ ໃຫ້ລາຕີເປັນແນວໃດ? ເປັນແນວໃດຕິ ຮະ ເປັນໄຂ້ ໃສ ນີ້ໃສມັນ ໂອ້ ຢູ່ທາງນີ້ບໍ່? ທາງໃດລາຕີຫະ? ນີ້ ເປັນແນວໃດລາຕີ? ເຈັບອີ່ຫຍັງລະ? ຮະ? ໄຂ່ປາ ໄຂ່ຍຸງ ບໍ່ຈັກເນາະ ໄຫ ເອົາຍຸງນີ້ໃຊ້ມັນມີມົງຢູ່ ໄຂ່ກັນຊາດ ເປັນໃດ ສະບາຍດີເດີ ບໍ່ສະບາຍປານໃດແລ້ວເພິ່ນນະເນາະ ຕິດຫົວຢູ່ ຈັກນອນ ບໍ່ໄດ້ປູຫຍັງເລີຍບໍ່ນີ້ຫະ? ປູຊາດເທົ່ານັ້ນແຫຼະ ຄົນນອນໃນຖຽງມື້ແລງ ແນວບໍ່ນອນແຮງເປັນໄຂ້ ເພິ່ນແຮງນອນໃນພື້ນນະນີ້ ຂີ້ດິນດູດໄດ໋ ນອນໃນຖຽງຫັ້ນ ເຈັບຫຍັງຫະລາຕີ? ບໍ່ໄດ້ເຈັບ ມັນມີແຕ່ໜັກໂຕ ແລ້ວກະຍ່າງບໍ່ໄດ້ ມັນເມື່ອຍ ຂົມບໍ່ກິນນ້ຳຫະ? ກໍທຳມະດາ ມັນຫວານ ຫວານ ກິນນ້ຳຫຼາຍໆແມ ໄປຫາໝໍບໍ່ ຫຼືວ່າແນວໃດ? ຢາກໍບໍ່ກິນ ກິນແລ້ວບໍ່ຢາຫະ? ເອົາໄດ້ຊິເຊົາເນາະແມ່ເນາະ ບ່ອນເມືອນອນເຮືອນນະ ນອນອັນນີ້ ຮ້ອນບໍ່ແມ່? ເບິ່ງດູຫັ້ນ ຫົວມັນນະ ຮ້ອນບໍ່? ເຮົາຕິດ ຮ້ອນບໍ່ຢູ່ ແມ່ນບໍ່? ເປັນນອນໆໃນໆນີ້ຈ້ະ ມັນຢູ່ນອກກໍບອກມາ ນອນໃນເຮືອນຫັ້ນ ມ້ຽນຈົບເຈື່ອແລ້ວກໍນອນລະ ນອນໃນຕູບເກົ່າຫັ້ນ ນອນໃນຕູບຫັ້ນເດ້ ກິນເຂົ້າແລ້ວບໍ່ມື້ນີ້ຫາ ບໍ່ເກັ່ງລາຕີເພິ່ນກິນແລ້ວ. ກິນແຕ່ເຂົ້າເຊົ້າເຂົ້າພຽນຍັງ. ຢ້ານໄຂ້ຍຸງນະ ເບິ່ງຊົງນີ້. ເປັນແນວໃດອາການຫາລາຕີ? ມັນໜັກໂຕແລ້ວກໍຍ່າງບໍ່ໄດ້ ມັນເມື່ອຍ. ບິນຢູ່ບໍ່? ມັນບໍ່ໄດ້ເຈັບ. ເມື່ອຍແລ້ວບໍ່ໄດ້ກິນຫຍັງແມ່ນບໍ່? ມັນເຈັບ. ເມື່ອຍບໍ່ໄດ້ກິນເຂົ້າ. ວານນີ້ກໍບໍ່ໄດ້ກິນ. ກິນບໍ່ລົງ. ແນວບໍ່ໄປຫາ ໄປກວດເບິ່ງເປັນຫຍັງຫະ? ນ້ຳຂອງ ໂອ້ຍ ວັດສຸດແທ້. ຢ້ານວ່າເຮີ້ຍ ມານອນບໍ່ໄດ້ຄອບບໍ່ໄດ້ບອກເນາະ. ຄອບແລ້ວບໍ່ລູກ? ເອີ້ນເບິ່ງດູຫາແມ່ ເດ້ຫາ ໃນຫັ້ນທາງຫຼັງນະ ເອີ້ນເບິ່ງດູ. ບໍ່ໃຫ້ທ້ວງ ບໍ່ໃຫ້ຕື່ນໄດ໋. ເອີ ແມ່ເຖົ້າເອີ້ນບອກເບິ່ງດູ. ໂອ້ຍ ເຈົ້າຊິງໃຈຂານໃນໝ່ອງນີ້ ໃນບ່ອນເຮືອນເກົ່າເຮືອນເດີມ ໃນບ່ອນເຄີຍຢູ່ ຜູ້ຂ້າຄົນເກົ່າຂອງຫຼານນີ້ມາ ພວກເຜົາຖ່ານ ເຜົາຖ່ານ ນອນເຝົ້າໃນດິນໃນດອນ ເບິ່ງລູກເບິ່ງຫຼານແດ່ ຢ່າຕື່ນຢ່າທ້ວງເດີວ່າ ເທື່ອໜ້າວ່າຍັງ ເທື່ອຫຼັງວ່າບໍ່ຮູ້ ຮູ້ໄດ້ມື້ນີ້ ລາຕີກັບຜົວມານອນໃນນີ້ ມາເບິ່ງຖ່ານ ບໍ່ແມ່ນຫຍັງດອກ ນອນໃນຕິດຖຽງນັ້ນກໍຖຽງນັ້ນກໍຫົກ ບໍ່ໄດ້ປັດບໍ່ໄດ້ກວາດມັນຕັ້ງແຕ່ເຫິງແລ້ວ. ບໍ່ໃຫ້ທ້ວງບໍ່ໃຫ້ຕື່ນ ດີໃຫ້ເຊົາໄດ໋. ໃຫ້ເຊົາໄດ໋ ນັບແຕ່ມື້ນີ້ເປັນຕົ້ນໄປໃຫ້ເຊົາ. ບໍ່ໄດ້ຄອບບໍ່ໄດ້ບອກແຫຼະເນາະ ມາຂໍຢູ່ຂໍຊົນອາໄສແຫຼະ ເຮັດຈັ່ງໃດ? ເຂົາຢູ່ໃນພຸ້ນ ບໍ່ມີດິນ ບໍ່ມີຂີ້ເລື່ອຍ ບໍ່ມີນ້ຳ ມັນໄກນ້ຳ ເດີ ຄຸນພະຍາຄຸດພະຍານາກໃນຫ້ວຍຫ້ອງເຈົ້າຂອງເບິ່ງ ມື້ນີ້ຊິໄດ້ຫຼວງກວ້າງໃຫຍ່ ເບິ່ງລູກເບິ່ງຫຼານຊ່ອຍຄ້ຳໃຫ້ເດີ ທ່ານທີ່ກໍປົກປັກຮັກສາຊ່ອຍຄືແຕ່ເກົ່າຫັ້ນແຫຼະ ພວກກໍເອີ້ນຫາເຈົ້າແຕ່ເກົ່າຫັ້ນແຫຼະ ເບິ່ງທ່ານ. ນີ້ເຂົາກໍບໍ່ຮູ້ເນາະ ບໍ່ໄດ້ຄອບບໍ່ໄດ້ບອກແຫຼະ. ເດັກນ້ອຍ ຢ່າຊາຄວາມ ຊັກຄວາມພິບາ ຊາຄວາມເດັກນ້ອຍ ເດັກນ້ອຍເລີຍບໍ່ຈັກຫຍັງ. ປາກກ້ອງຫ້ອງດັງກໍມີ ຢ່າຕື່ນຢ່າທ້ວງ ຢ່າທັກຢ່າທ້ວງເຂົາເດີ ໃຫ້ຢູ່ດີມີແຮງ ໃຫ້ເຊົາໃຫ້ຊ່ວງໄດ້ ໃຫ້ລູກກິນປາມາກິນເຂົ້າ ນັບແຕ່ວັນນີ້ຕໍ່ໄປເດີ ສາທຸ. ເອີ ແມ່ເຖົ້າຄອບບອກແຫຼະ ເຊົາແລ້ວບາດນີ້ ເຂົ້າບໍ່ກິນນີ້ແຫຼະເມື່ອຍຫະ. ກິນບໍ່ໄດ້. ກິນຄືກັນແຫຼະ. ກິນນ້ຳຫຼາຍໆ ເບິດຢູ່ບໍ່ນ້ຳຫັ້ນຕຸກໜຶ່ງແຕ່ລະມື້ນະ? ຫາ ກິນນ້ຳບໍ່ໄດ້ ເພິ່ນຊິບໍ່ເຊົາເດີ. ຈອກເພິ່ນກໍບໍ່ກິນເນາະນີ້. ກິນນະແມ່ ໃຫ້ມັນເຊົາຫະ. ຂ້ອຍຈະກິນນ້ຳຢູ່ນຳນ້ຳນະຄູ່ມື້. ສົ່ງອັນນັ້ນໃຫ້ກິນກໍກິນແຕ່ໜ້ອຍດຽວ. ຄັນໄຂ້ຍຸງນະ ເຂົາບໍ່ໄດ້ກິນອັນອື່ນໄດ໋ ນອກຈາກກິນນ້ຳຫຼາຍໆ. ກິນແລ້ວກໍຍ່ຽວ ກິນແລ້ວກໍຍ່ຽວ. ສົງໄສເພິ່ນບຸກວຽກຊ່ວງ ຄັນວ່າມື້ເອົາເຂົ້ານະ ກະແຈນະ ຂັບລົດຂອດໄວ້ໃນກະສອບນະເດີລູກເດີ. ມື້ເອົາຈັກເຂົ້ານະ ໃຫ້ມັນເບິດແມ່ນ້ຳຕຸກຫົວເສືອນີ້ຫະ. ກິນບໍ່ໄດ້. ລືມແມ່ ລືມມື້ກີ້ນີ້. ຫັກໂຫມຫຼາຍກໍບໍ່ດີ ເຮັດວຽກຄືເພິ່ນວ່າຫັ້ນແຫຼະເນາະ. ຕາກແດດ ແດດມຽງໆ ລູກ. ເອົາໃນໃສຂີ້ເລື່ອຍຕອນນັ້ນລະຕິ? ສວນເອົາໃນຫັ້ນບໍ່? ຂອງຊາວແຕງ. ແລ້ວກໍຂຸດໃນຫັ້ນນຳ. ຢ່າໄປປະໃຫ້ຄົນເອົາເດີ ບັດນີ້ລະ ໄວ້ຖົມເຈົ້ານາ ເອົາຈັນກັບຄົນເມືອບ້ານເຮືອນເຮົາ. ຢູ່ເຮືອນກໍບໍ່ໄດ້ມີ. ແກ່ເມືອ ແກ່ເມືອພຸ້ນແຫຼະ ຄັນມັນບໍ່ໄດ້ຂາຍກໍໄດ້. ບໍ່ໄດ້ມີຄົນມາເລາະຊື້ບໍ່? ກໍມີຢູ່ໄດ໋. ເອີ ອັນໂຕນັ້ນມັນຄວັນຂຽວໝົດມືຈັ່ງທີ່ນີ້. ຄັນມັນລົງແລ້ວກໍປ່ອຍຮູໃໝ່ອີກຮູໜຶ່ງເດີ. ຄັນມັນບໍ່ລົງກໍປະໄວ້ຫັ້ນ. ປະໄວ້ຫັ້ນດີແລ້ວຈະປ່ອຍແບບນີ້ ຄັນຂ້ອຍໂວໂວໂວແລ້ວມັນ ປ່ອຍໃຫ້ ບໍ່ໄດ້ລຸບໍ່ກາງຄືນນະ ບໍ່ເກັ່ງ? ກໍລຸຢູ່ ມີແຕ່ເພິ່ນເຜົາ. ເຜົາ ລຸກຂຶ້ນມາຖ້າຕົບພຸ້ນແຫຼະຈັ່ງລຸ. ເຜົາແລ້ວກໍ ມັນໂຫຼລົງ. ແມ່ນ ເວລາລຸກໍມີແຕ່ເຮົາໃສ່ຟົດອີ່ຫຍັງ. ເອີ ຍັດຟົດໃສ່. ສ່ວນຫຼາຍນະ ເຖົ້າເຮົາໄປຕົບ ມີແຕ່ປ່ອຍເບື້ອງນີ້ແລ້ວບັດນີ້ໃຫ້ມັນໄໝ້. ເອີ ມັນທາງນັ້ນມັນລົງເດ້. ແມ່ນ ຈົນເບື້ອງນີ້ໄປວິດມັນຄາຊອກນະ ຈັ່ງປ່ອຍເບື້ອງນີ້ອີກຮູໜຶ່ງອີກ. ອັດໄວ້ແລ້ວຂ້າງມັນໄປນະ. ແມ່ນ. ຄົນແຮງຈ່ອຍເຂົາບໍ່ກິນເຂົ້າເນາະ. ມັນຈ່ອຍແຕ່ເກົ່ານະ ມັນເຄີຍກິນເຂົ້າແຕ່ເກົ່ານະ. ຢາກໍບໍ່ກິນ ຄືບໍ່ກິນຢາຫະ? ແນວໃດມັນຊິເຊົາເນາະ. ສັກເອົາແຕ່ລະເທື່ອກັນເນາະແມ່. ສັກແລ້ວມັນເຄີຍສັກແຕ່ນ້ອຍ ໄປສັກຢູ່ລູກ. ໄປສັກຢູ່ຄລີນິກຫະ ເຂົາກວດເລືອດວ່າເຮົາເປັນຫຍັງຫັ້ນນະ. ສັກ ມັນບໍ່ກິນຢານະ ກິນບໍ່ໄດ້ ມັນຮາກ ຄັນກິນແລ້ວນະ ມັນບໍ່ເຂົ້າຊ້ຳ ມັນບໍ່ອື່ນຊ້ຳ. ມັນນອນໃນຕາກແດດ ມັນແຮງຮ້ອນແຫຼະ. ຄິດວ່າເອົາຕຽງມາແຕ່ເຮືອນສາວນ້ອຍຊະດອກ ມາອັນນັ້ນ ນອນຕຽງ ນອນແບບຊີ້ເລີຍ. ອີກຢ່າງກໍຄືອັນມື້ທີ່ວ່າເຂົາດາວຫັ້ນ ນອນມາເຈັບເບິດຄໍ ເພາະວ່ານ້ຳໝອກເດ້. ປົກຢູ່ບໍ່ທາງເທິງນີ້? ເອົາຕົກ. ເອົາອັນຜ້າຫົ່ມ ຜ້າຫົ່ມກໍມັນບໍ່ຢູ່. ເອີ ເອີ ນ້ຳໝອກມັນປິວເຂົ້າຢູ່ວີໆ ເຮົາຕາເຮົາເຫັນມັນເປັນກ້ອນບັກໃຫຍ່ ບໍ່ແມ່ນ ມັນຫວານລົງຢູ່. ເພິ່ນກໍເຮັດຖ່ານ ພີ່ນ້ອງເອີຍ ນ້ອງສາວກໍ ອັນຢາກເຮັດຢູ່ເຮືອນພຸ້ນ ພັດຍັງບໍ່ມີຂີ້ເລື່ອຍເນາະແມ່. ແມ່ນ. ຍັງຊິຫາຂີ້ເລື່ອຍມາໃສ່ ພີ່ນ້ອງເອີຍ. ບັດນີ້ຫັ້ນຄືນ້ອງສາວກັບນ້ອງເຂີຍມາພີ້ ພັດ ແມ່ເຖົ້າພັດນອນຜູ້ດຽວພີ່ນ້ອງ ບ່າວພາມີພັດເຝົ້າເຄື່ອງຢູ່ເຮືອນໃໝ່ບາດນີ້ ຄົນພັດບໍ່ຫຼາຍເນາະ ບໍ່ເກັ່ງ. ແມ່ນ. ຈັກຊິຍາດໄປທາງໃດແດ່ພີ່ນ້ອງເອີຍ. ສາມຄືນ. ແມ່ນ. ກໍນອນໄດ້ຢູ່ ຂ້ອຍກໍໄດ້. ບໍ່ໄດ້ຢ້ານບໍ່? ບໍ່ນອນຫຼັບ ບໍ່ນອນດັກປານໃດ. ບໍ່ນອນດັກປານໃດ. ບໍ່ ບໍ່ໄດ້ນອນຫຼັບປານໃດ ເດິກພຸ້ນຈັ່ງນອນ. ເບິ່ງຢູ່ບໍ່ໜັງກາງຄືນກະແມ່? ເບິ່ງຫັ້ນແຫຼະ ວິດໜັງກໍນັ່ງຢູ່ສະປຸສະປະຢູ່ ມັນນອນບໍ່ຫຼັບ. ເພິ່ນປິດໄຟເດ້ ເພິ່ນຢ້ານຄົນສ່ອງເນາະ. ແມ່ນ ປິດໄຟຫັ້ນແຫຼະ. ເອີ. ເອົາໄວ້ທີ່ໃນຫ້ອງນ້ຳ ເອົາໄວ້ໃນຫ້ອງນ້ຳ. ອັນນີ້ຫັ້ນຢາກໄປເຮືອນໃໝ່ພີ່ນ້ອງເອີຍ ຈັກໜ່ອຍຊິພາເພິ່ນໄປ ມາຢ້ຽມເບິ່ງລາຕີກ່ອນວ່າບໍ່ເຫັນລາຕີເມືອ. ເຂົາເມືອເອົາກໍເມືອຄົນດຽວຫັ້ນ. ກິນໃຫ້ມັນເບິດແມ່ ມື້ໜຶ່ງກິນແລ້ວກໍຍ່ຽວ ກິນແລ້ວກໍຍ່ຽວແບບຊີ້ນະ. ຄືໄຂ້ຍຸງນີ້ ກິນຢາຫຍັງກໍເພິ່ນບໍ່ໃສ່ໃຫ້ໄດ້ ພວກນ້ຳກອກນ້ຳເກືອອີ່ຫຍັງກໍ ນອກຈາກກິນນ້ຳໝາກພ້າວ. ນ້ຳໝາກພ້າວ ໝາກພ້າວໃນບັນທາດເປັນໜ່ວຍຫັ້ນ. ຫາກິນເອງ. ແລ້ວກໍຊົງອັນນີ້ໃສ່ເລີຍ. ອັນນີ້ເດ້ພີ່ນ້ອງ ອີ່ຫຍັງອັນນີ້ຫັ້ນ ບ່າວພາມີກໍບໍ່ຮູ້ຄຳທີ່ ອັນນີ້ຢູ່ລາວເຮົານີ້ກິນອັນນີ້ ຊົງໃສ່ນ້ຳ ມັນມີຮູບໝາກນັດ ແລ້ວກໍອັນສັບປະລົດກັບສະຕໍເບີຣີ ແລ້ວກໍໝາກກ້ຽງເນາະ. ເພິ່ນຊົງອັນນີ້ກິນ ກິນແລ້ວກໍຍ່ຽວ ກິນຫຼາຍເທົ່າໃດແຮ່ງດີ ເພາະວ່າມັນຊິອອກນຳຍ່ຽວ. ໃສ່ຊອງລະລິດ. ເອີ ບໍ່ກິນນ້ຳບໍ່ເຊົາໃດ ໄຂ້ຍຸງນະ 7 ມື້ພຸ້ນ ເພາະວ່າເຮົາເຄີຍເປັນປີກາຍນີ້ສອງເທື່ອ ປີໜຶ່ງນະສອງເທື່ອ. ມາເລເຣຍບໍ່ເຂົາເອີ້ນນະແມ່? ຮະ? ໄຂ້ມາເລເຣຍບໍ່? ໄຂ້ປ່າຊ້ຳ. ບາດນີ້ກັບຢູ່ເຮືອນເຮົາກໍມັນໃກ້ປ່າພີ່ນ້ອງເອີຍ ຢູ່ເຮືອນເຮົາຢູ່ຫັ້ນໃກ້ປ່າ. ບໍ່ອາບນ້ຳເຮີ້ຍ ມີແຕ່ລູບເອົາ. ອາບບໍ່ສະນ້ຳວານນີ້ ລູບເອົາ. ລູບໃນໜອງປານໃດເດ້ນ້ຳ. ເຮົາອາບຢູ່ນີ້ຕະຫຼອດເລີຍ. ໂຕນຕ້ວມລົງມາຫັ້ນ ອັນນັ້ນແຫຼະ. ໂອ້ຍ ຍັງເປັນໄຂ້ຢູ່ ບໍ່ພາວອາບກໍໄດ້ນ້ຳ. ບໍ່ອາບ ຈັ່ງວ່າບໍ່ອາບ. ລືມຊະເຂົ້າກໍເລີຍ ພັກຜ່ອນກ່ອນຊ່ວງນີ້ກໍໄດ້. ຮະ? ໝົດ ໃສ່ກະເປົາຄຸຍເດ້ ເດ້ຫະ. ນີ້ແຫຼະຖິ່ນເກົ່າແມ່ເຖົ້າເຄີຍຢູ່. ໄປຍ່າງໄປເບິ່ງເຮືອນເຮົາປະແມ່ປະ. ຢາກວ່າຢາກໄປເລາະເບິ່ງຕູບພີ່ນ້ອງເອີຍ. ເອົາໃສ່ກະປິມາໃສ່ ມັນຢາກປິວ ເຮົາເອົາມາໃສ່ ໄປໃຫ້ຊິພາຍໃຫ້ອັນນີ້ເຈົ້ານະ. ເອົາໄປຫຼອດຫຍັງພຽກພີ້ ມາພີ້. ແມ່ ມາພີ້ ພຽກໄດ໋ທາງພຸ້ນນະ ເຂົາບໍ່ລອດໄດ໋. ປ້ານ ດອກໄມ້ເອື້ອຍສານີ້ເນາະ ງາມອີ່ຫຼີຫຼໍ. ຜູ້ ງາມຢູ່ແລ້ວແຖວນີ້ຫາປູກຫຍັງກະ. ພາແມ່ເຖົ້າມາອັນເບິ່ງຕູບເກົ່າເພິ່ນ. ໂອ້ຍ ຂ້ອຍນອນບໍ່ຫຼັບເລີຍ ຕຶງຕັງຕຶງຕັງຢູ່. ແມ່ ປິ່ນມາພີ້ດູຫາ. ໃຜຍັງຈຳໄດ້ພີ່ນ້ອງ ຍາຍຈັນທອນຕະກີ້ນັ່ງຢູ່ນີ້ແຫຼະ ຊຸມເຮົາເນາະແມ່. ອັນນີ້ແຫຼະເຮົານັ່ງແຕ່ກ່ອນເນາະ. ແມ່ນ. ເອີ ອັນນີ້ແຫຼະແມ່ເຖົ້ານັ່ງໃນຫັ້ນ ຕະກີ້ນັ່ງໃນນີ້ແຫຼະພີ່ນ້ອງເອີຍ. ຄົນບໍ່ຢູ່ກໍເພພັງ. ແມ່ນຫັ້ນແຫຼະ. ປວກເນາະ ບໍ່ແມ່ນເພແນວອື່ນ. ແມ່ນ. ມັນຄົນຢູ່ມັນກໍບໍ່ເພ ແຕ່ແຜບມັນນີ້ມັນກໍບໍ່ເພເດ້ ຄົນຢູ່. ຕະກີ້ຫັ້ນ ບ່າວພາມີຫັ້ນນອນຢູ່ໃນນີ້ພີ່ນ້ອງ. ແມ່ນ. ບັດນີ້ລາຕີນອນຫ້ອງນັ້ນ. ເລີ່ມແລກພີ່ນ້ອງ ຖ້າໃຜເບິ່ງຄລິບຕະກີ້ ສາວບຸນບັນນາ ບ່າວຕຽງທອງເພິ່ນມາຖ່າຍກໍຈະເຫັນເນາະພີ່ນ້ອງເນາະ. ຕາບຕໍ່ເອົາ ແມ່ເຖົ້າຫັ້ນນອນຢູ່ນີ້ປະຈຳລາວຫະ. ນອນໃນນີ້ແຫຼະ ບ່ອນນອນຂອງແມ່. ເມື່ອກີ້ຫັ້ນ ຂ້າງນີ້ຫັ້ນ ມີຕູບບ່າວພາມີພີ່ນ້ອງ ອັນນີ້ຫັ້ນ ແຕ່ວ່າມ້າງອອກແລ້ວເນາະ. ແຖວນີ້ກໍຈະເປັນບ່ອນປູກຜັກຕະກີ້ຫະ ປູກຜັກປູກຫຍັງນີ້ແຫຼະ. ແລະເລີ່ມແລກຫັ້ນ ບ່ອນຫ້ອງນ້ຳໄຫຼຫັ້ນແຖວນີ້ພີ່ນ້ອງເອີຍ ແຕ່ບ່າວຕຽງມາຖ່າຍແຕ່ກ່ອນຫັ້ນ. ຕະກີ້ໃນຫັ້ນເນາະ ມີຕູບ ແລະມີຫ້ອງນ້ຳໄຫຼ ນີ້ເດ້ ຫ້ອງນ້ຳໄຫຼມານີ້ ແລະມ້າງພີ່ນ້ອງເອີຍ ຕູບນັ້ນນະ. ຖ້າໃຜຍັງຈຳໄດ້ວ່າເຄີຍເບິ່ງບ່າວພາມີແຕ່ກ່ອນກັບແມ່ຕູ້ເນາະ. ແລະໃນຫັ້ນນະ ເຮືອນເກສາພີ່ນ້ອງເອີຍ ໃນຫັ້ນນະ. ອັນນີ້ຫັ້ນເພິ່ນມ້າງອອກແລ້ວ ມ້າງອອກຮຽບຮ້ອຍແລ້ວເນາະ. ສັງກະສີນີ້ເຮົາໜີບເອົາເນາະ. ໜີບໃຫ້ຊອດ. ເອີ. ມັນເຫິງແຫຼະ. ໜີບເອົາພີ່ນ້ອງເອີຍ. ອັນໂຕເທິງຫັ້ນນະ ເຮົາອັນຕອກເນາະ ລຸງແຫຼ້ຜົວປ້າບົນເນາະ ເຮັດແຕ່ກີ້ນະ. ນີ້ໂຍກຂຶ້ນກຳໜີບເຊັບກໍບໍ່ໃຫ້ມັນດັງເພິ່ນ. ໄປ ໄປ ລົງໄດ້ບໍ່? ໄດ້. ພາເພິ່ນໄປດິນໃໝ່ກ່ອນ. ປ້າ ມົດຄັນຫຼາຍລະຕິ ເຂົານອນໃນຫັ້ນເນາະ ມົດຄັນໄດ໋ແມ່ເອີຍ. ຫຶ? ໄວ້ຢ່າມັນມື້ໜ້າກ່ອນ. ຫຼັງເປັນເຮືອນສະບັດຕະກີ້ເນາະ ກໍໄປນຳເຂົາ. ພຸ້ນເນາະ ບ່ອນຄົນຢູ່ນີ້ແຮງງາມພຸ້ນ. ວ້າ ໝາກອີ່ຫຼີ ໝາກຖົ່ວໝາກແຕງລາວ. ສັງກະສີສອງແຜ່ນໄວ້ລຸ່ມນັ້ນແຫຼະ. ໄປສັກຢາໃຊ່ລູກເຕ. ສັກຫຍັງ ກວດກ່ອນ ໄປສັກມາລຳມາລອຍ ຄລີນິກຫວຽດຫັ້ນ ອັນນັ້ນໄດ໋ຫັ້ນ. ປວດມັນແພງ ມັນຫວຽດຢູ່. ບໍ່ ຫວຽດນະ ມັນບໍ່ອັນນັ້ນດອກ ໄປຄລີນິກຫັ້ນ ຫວຽດນະ ເຂົາວາງຢາໃຫ້ຫຼາຍ ເຈັດແປດຊຸມພຸ້ນ. ອໍ ເປັນລ້ານ ຕ້ອງໄປກວດເລືອດກ່ອນວ່າເປັນພະຍາດຫຍັງແຫຼະ ເຂົາຈຶ່ງວາງຢາຖືກ. ຄັນເຮົາຊິໄປສັກໂລດຫັ້ນ ຄືໄຂ້ຍຸງນີ້ສັກບໍ່ໄດ້ໃດ໋. ເອີ ແມ່ນ. ໄຂ້ເລືອດໜຽວບໍ່ ອີ່ຫຍັງບໍ່ຫັ້ນ ສັກບໍ່ໄດ້ຢາ. ເຮົາຢູ່ໃກ້ປ່າຫັ້ນ ສ່ວນຫຼາຍຢ້ານໄຂ້ປ່າ. ນອນພັກຜ່ອນ ພາ ຄິດຮອດຢູ່ບໍ່ຖິ່ນນີ້ນະແມ່ເຖົ້າ? ຄິດຮອດຫັ້ນແຫຼະ. ມັນເຄີຍຢູ່ເຄີຍເຊົາ ຈະລັກລົງມາແຕ່ຖຽງກໍມັນເຂົ້າປ່າໜໍ່ໄມ້ໂລດ. ແຕ່ກີ້ພວນດິນໄວ້ເນາະ ເຮົາພວນແຕ່ກ່ອນຫະ. ໜໍ່ໄມ້ຊ່ຳຊິກິນ. ແມ່ນຫັ້ນແຫຼະ. ຫົວກ້ອຍກິນອັນນີ້ ປີສັງກັນນີ້ ຍາມຝົນນັ້ນຂຸດກ້ອຍ ຫົວກ້ອຍຫົວມັນ. ແມ່ນ ກະປູກະແປ້ງກັນນີ້ ຫາກິນສະບາຍເນາະ. ນີ້ກໍບໍ່ເກັ່ງໃສ່ເບັດກໍໄດ້ເດ້ພີ່ນ້ອງເອີຍ. ພໍໄດ້ກິນ. ເອີ ພໍໄດ້ກິນ ດີກວ່າເຮົາຊື້ອີ່ຫຍັງກະ ແມ່ນ ສະບາຍແຕ່ນ້ຳໜອງແຫຼະ ທວນໆຢູ່ພີ່ນ້ອງເອີຍ. ເອີ ຕົ້ມກິນເນາະ. ແມ່ເຖົ້າຫາກິນແຕ່ປາໄດ້ພີ່ນ້ອງເອີຍ ເປັນຊີ້ນກິນໄຂ່ຫາກິນບໍ່ໄດ້ເນາະແມ່ເນາະ. ເດັກຕົວໜຶ່ງເຮົາຕາກໄວ້. ເອີ ມາເຝົ້າຖ່ານພີ່ນ້ອງເອີຍ. ຖ່ານຄັນວ່າບໍ່ໄດ້ຂາຍກໍແກ່ເມືອໄວ້ເຮືອນພຸ້ນແຫຼະ ຄັນວ່າເຮົາຂວັດແລ້ວ. ຂາຍຢູ່ດອກ ຂາຍກໍຈັກໄດ້ເນາະ ຍາມນີ້ເນາະ. ໄດ້ຂາຍຢູ່ດອກ ດີກວ່າບໍ່ເຜົາໄດ໋ເນາະ. ໄດ້ 40-50 ກໍໄດ້ຢູ່ດອກ ເຕົາບັກໃຫຍ່ໜຶ່ງ. ເອີ ຈັກລົດຫາລວມເບິດຫາ? ຕອນນັ້ນແປດບໍ? ບໍ່ຮອດ ຕອນນັ້ນນະຫາ ແລ້ວກໍແກ່ລົດຕົວເອງນັ້ນ ບໍ່ແມ່ນຫາກໍແກ່ສອງລົດແມ່ນບໍ່ ຫຼືເທົ່າໃດ? ເພາະວ່າ ຫົກເຈັດລົດ ເຈັດລົດ ປະມານນີ້ແຫຼະ. ຂອງເຮົານະຈັກລົດຢູ່ເຮືອນນະແມ່? ຈ້າ ເກືອບ 10 ພຸ້ນແຫຼະເນາະ. ເອົາມານຳແຕ່ກ່ອນຫ້າລົດໄຖ ບັດລົດປ້າແກ້ວເລີຍສາມ ສາມ ຫ້າກັບສາມ ແປດ ແລ້ວບັດນີ້ຫັ້ນເຮົາແກ່ອີກ ບ່າວເທ່ແກ່ໃຫ້ມື້ນະສອງ ພໍດີເປັນ 10 ລົດເນາະ. ແມ່ນ ເອີ ຍັງທັນກອງຫັ້ນແຫຼະ ພໍດີປົກຫຼັງມັນພີ່ນ້ອງເອີຍ. ເຂົ້າປຽກເພິ່ນຊື້ມາກໍຍັງບໍ່ໄດ້ກິນຊ້ຳ ຍັງຫ້ອຍຢູ່ ຈົນໄຂ່ເບິດແຫຼະ. ບໍ່ ເອີ ຊື້ມາມື້ນີ້ ແຕ່ເຊົ້ານະ. ໂອ້ ກິນ ກິນໜ້ອຍດຽວ ກິນຊະລູກ ຢ່າມັນຕຶງໝົດນະ. ມັນ ຄັນບໍ່ອັນນັ້ນກໍໄປກວດເດີ ພາກັນໄປກວດ. ສອນໃຫ້ລົດຈັກແຫຼະໄປ ກວດນຳເຈົ້າມົກນີ້ແຫຼະ. ໃສ່ກະເອີ້ນແທັກຊີແຮະກະ ເພາະວ່າຄົນສາມສີ່ຄົນພີ່ນ້ອງເອີຍ ຢູ່ເຕົາຖ່ານແດ່ ບັດແມ່ເຖົ້າຢູ່ເຮືອນ ບ່າວພາມີພັດນອນເຝົ້າເຄື່ອງ ຄັນບໍ່ເຝົ້າພັດບານປະຕູເນາະ ສີ່ຫ້າໝື່ນ ຊື້ເບິດຫັ້ນກະຢ້ານມັນເສຍເນາະແມ່ເນາະ. ແມ່ນ ເອີ ແລ້ວມາຢ້ຽມຫຼານ ຖ້າເປັນເຮືອນແບບນັ້ນກະ ບານປະຕູເຂົາງັດເອົາສະບາຍດີເດ້ ບໍ່ມີຄົນນອນ. ແມ່ນຫັ້ນແຫຼະ ຄືນໜຶ່ງກໍຍັງດີ ສອງຄືນຍັງດີ ຄືນທີສາມທີສີ່ເອົາເລີຍເດີ. ໃຜຊິໄປຍາມເຈົ້າຄືລັກຕາຍນີ້. ແມ່ເຖົ້າແຮ່ງຢາກໄປນອນຜູ້ດຽວຜູ້ເພິ່ນຫະ. ແມ່ນ ໄປນອນຜູ້ດຽວກໍບໍ່ໄດ້. ກ້າບໍ່? ກ້າ ຢ່າງດຽວ. ໃຜຫຸງຈະເຮືອນ ລະຫວ່າງໂຕເອງກັບເຄື່ອງຫະ ຫ່ວງໂຕໃດຫຼາຍກວ່າ? ຫ່ວງເຄື່ອງ ຫ່ວງເຄື່ອງ. ຫ່ວງເຄື່ອງ ຕົວເອງບໍ່ໄດ້ເປັນຫ່ວງເນາະ ເປັນຫ່ວງເຄື່ອງ. ຫ່ວງເຄື່ອງ ເພາະວ່າເຄື່ອງນີ້ເປັນຫຍັງຈັ່ງຫ່ວງ ເອົາໄວ້ໃຫ້ລູກໃຫ້ຫຼານສືບ. ເງິນເຂົາຫາ ຄົນນັ້ນປ້ອນ ຄົນນີ້ປ້ອນ ເທື່ອຊິຊາຫາຊິບໍ່ເກັບໄວ້ຊື້ເຄື່ອງ ແມ່ບໍ່ໄດ້ຊື້ແນວອື່ນ ບໍ່ໄດ້ຊື້ແນວກິນ ແນວກິນ ບໍ່ໄປທ່ຽວທາງໃດ ບໍ່ໄປທ່ຽວ ບໍ່ ໄປວັດວາຈະໄປຢູ່ ແຄ່ຄາວໂຕນີ້ໄປໂລກໃໝ່ກໍລູກໄດ້ໃຊ້ເລີຍເດ້ ແມ່ຫຼາບແຕ່ເຮົາມາຢູ່ໃນເມືອງສະຫວັນ ແຕ່ເຈົ້າຍັງບໍ່ທັນໄດ້ເກີດ ເຂົາບໍ່ມີເຄື່ອງໃຊ້ເຄື່ອງສອຍລູກ ຫຼາບເນາະ ຫຼາບ ຊີວິດຫຼາບເດ້ ເຄື່ອງນຸ່ງແພຖືຄືກັນ ຂອງແມ່ບຸນທະວີກໍຍັງເທົ່າຄູ່ມື້ນີ້ ແມ່ເອົາໃຫ້ໄວ້ຢູ່ ແມ່ເພິ່ນກໍບໍ່ໄດ້ລືມແມ່ຕູ້ບຸນທະວີໄດ໋ພີ່ນ້ອງເອີຍ ຜ້າຫົ່ມຫ້າຜືນຍັງບໍ່ທັນໄດ້ໃຊ້ ແພງທັນລູກຢູ່ຫັ້ນ ຍັງຢູ່ບໍ່ຜ້າຫົ່ມແມ່ບຸນທະວີຊື້ໃຫ້ ຍັງຢູ່ໃນຊັອບນີ້ນີ້ ເສື້ອນອນນັ້ນຍັງເຄືອໜຶ່ງ ອັນສອງເຄືອເອົາບໍ່ໄຫວ ທີ່ວ່າຂຶ້ນເຮືອນແຫຼະ ບ່າວຕຽງເພິ່ນຊື້ໃຫ້ ແມ່ ບ່າວຕຽງເປັນສະພານບຸນ ແມ່ຕູ້ບຸນທະວີເພິ່ນຊື້ໃຫ້ ພີ່ນ້ອງເອີຍ ຍັງບໍ່ລືມຢູ່ ຫັ້ນແຫຼະ ແມ່ຕູ້ເພິ່ນວ່າ ອັນເບິ່ງຄລິບແລ້ວ ໃນໃສວ່ານ້ຳໄຫຼແຕ່ກີ້ ເພິ່ນວ່າ ເຮົາໃຫ້ເພິ່ນເບິ່ງກັນໃນຫັ້ນແຫຼະເນາະ ແມ່ນ ບ່ອນບ່າວຕຽງມາສຳພາດເຈົ້າຫະ ໄຫຼ ເຮົາບໍ່ໄດ້ຢູ່ ມັນກໍອັນນັ້ນມາແລ້ວ ມັນພຽງໝົດ 4 ປີແລ້ວພີ່ນ້ອງເອີຍ ທີ່ແມ່ຕູ້ບຸນທະວີເພິ່ນຊ່ອຍ ກະເຄື່ອງຂອງແມ່ຕູ້ເຮົາວ່າຍັງຢູ່ ອັນ ຍັງຢູ່ ເປັນຖ້ວຍເປັນບ່ວງກໍຍັງຄືເກົ່າ ບໍ່ໄດ້ຕົກເຫຍເສຍຫາຍ ແມ່ກຳກັບໄວ້ຢູ່ ຍັງຫັ້ນເດ້ ຜ້າຫົ່ມນະ ຜ້າຫົ່ມກໍຍັງ ຜ້າຫົ່ມ ສາດລະໜູກັດ ໜູກັດ ບໍ່ທັນ ບໍ່ທັນຫາ ອັນມ້ຽນບໍ່ທັນລູກ ອັນນີ້ກໍມາແຕ່ເຮືອນແມ່ນບໍ່ນີ້ນະ ຂອງເຮົາບໍ່? ແມ່ນ ອັນນີ້ກໍຂອງແມ່ບຸນທະວີບໍ່? ບໍ່ ເຮົາຊື້ເອງ ເຮົາຊື້ເອງ ຂອງແມ່ບຸນທະວີຢູ່ໃນເຮືອນພຸ້ນ ເທິງເຮືອນ ຕາບເອົານີ້ ເອົາກາວຕາບເອົາ ລາບບໍ່ມີ ລາບບໍ່ມີແລ້ວວະ ນອນດິນກິນເຂົ້າໂຮງ ຈັ່ງລະແມ່ ຖືກຫູດັງເຮົາແລ້ວລະຕິ ພະຍັງຢາກປົກເອງກໍບໍ່ມີ ແມ່ ຖືກຂາເຮົາແລ້ວເຈົ້າວ່າ ພົ້ນຫົວບໍ່? ແມ່ນ ພົ້ນຫົວ ແດດກໍສ່ອງເຫັນເມືອງຟ້າລູກ ເຫັນຮອດດາວບໍ່ ເດືອນແຈ້ງ ແມ່ນ ຊ່ຳນີ້ໃນຕູບນີ້ກໍດັບ ໜີບເອົາ ຊ່ຳນີ້ແຫຼະພີ່ນ້ອງເອີຍ ຊ່ຳຄອກແບ້ເຂົານີ້ ແຫຼະເນາະ ອ້າວ ຈັ່ງໃດກໍດີໃຈແລ້ວ ແມ່ຕູ້ກໍໄປເບິ່ງເຮືອນໄປບັດນີ້ປະ ໂດຍ ໄປລູກ ໄປພີ່ນ້ອງເອີຍ ຄັນແນວໃດກໍບໍ່ວ່າບໍ່ວາງນະ ໄປຄລີນິກເດີລູກເດີ ຢ່າໄປ ໄປພີ່ນ້ອງເອີຍ ໂອເຄເນາະ ຈັ່ງໃດຄລິບນີ້ບ່າວພາມີກໍຂອບບຸນຂອບຄຸນ ພາແມ່ຕູ້ມາຢ້ຽມເບິ່ງຫຼານພີ່ນ້ອງເອີຍ ເພິ່ນມາເຮັດຖ່ານ ແຕ່ເຕົາບັກໃຫຍ່ຢູ່ ນ້ອງສາວກໍໄດ້ບຸກວຽກໜັກພີ່ນ້ອງເອີຍ ໄຂ້ ຢ້ານໄຂ້ຍຸງຢູ່ບ່າວພາມີຫະພີ່ນ້ອງເອີຍ ໄຂ້ຍຸງໄຂ້ຫີນນີ້ແຫຼະ ໄຂ້ປ່າເນາະ ໄຂ້ປ່າ ເອົາ ຈັ່ງໃດກໍຂອບບຸນຂອບຄຸນແມ່ປ້າພໍ່ລຸງເນາະ ແມ່ຕູ້ມາເບິ່ງຕູບເພິ່ນແດ່ພີ່ນ້ອງເອີຍ ຄິດຮອດບັນຍາກາດເກົ່າໆ ຢູ່ເຮືອນຫຼາຍ ຜູ້ເຖົ້າກໍຢາກອອກໄປຫັ້ນໄປນີ້ແດ່ ປ້າລຸງເອີຍເນາະ ຂອບບຸນຂອບຄຸນເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ ທີ່ໃຫ້ກຳລັງໃຈຄອບຄົວບ່າວພາມີ ແຕ່ຕົ້ນຈົນຈົບເນາະ ຝາກເບິ່ງຄລິບໃຫ້ແດ່ພີ່ນ້ອງເອີຍ ຊິພາແມ່ຕູ້ເພິ່ນໄປເບິ່ງເຮືອນໃໝ່ກ່ອນ ເພິ່ນຢາກເຫັນເນາະ ບໍ່ໄດ້ເຫັນຫຼາຍມື້ແຫຼະ ໂດຍຂອບບຸນຂອບຄຸນເນາະ ທີ່ລືມບໍ່ໄດ້ກໍທາງແມ່ບຸນທະວີ ທີ່ວ່າໄດ້ເບິ່ງແຍງຄອບຄົວບ່າວພາມີທີ່ຜ່ານມາ ຊ່ອຍເຫຼືອຕັ້ງແຕ່ເລີ່ມແລກແຫກໝານພີ່ນ້ອງເອີຍ ແລະກໍຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ຮັກແພງຊ່ອງບ່າວພາມີ Channel ພີ່ນ້ອງເອີຍ ໄປ ສຳລັບຄລິບນີ້ຊິໄດ້ຂໍຈົບຄລິບເດີພີ່ນ້ອງເດີເນາະ ພົບພໍ້ກັນໃນຄລິບໜ້າເນາະ ສຳລັບຄລິບນີ້ສະບາຍດີພີ່ນ້ອງ.